ອງບັນຊາການ ປກສ ເມືອງປະທຸມພອນ ທາບທາມນາຍຕຳຫຼວດຂັ້ນນຳພາບັນຊາ ເພື່ອບັນຈຸເຂົ້າໃນຄະນະກອງບັນຊາການຕາແສງ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ມັງກອນ ປີ 2026 ຢູ່ທີ່ສະໂມສອນກອງບັນຊາການດັ່ງກ່າວ, ໂດຍມີສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ ໃຫ້ກຽດເປັນປະທານ. ເຂົ້າຮ່ວມມີສະຫາຍ ພັນເອກ ສີຜາ ຂຸນພົນພັກດີ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຈຳປາສັກ, ສະຫາຍ ພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ ພ້ອມຄະນະ, ສະຫາຍ ພັນໂທ ວິລົງລອງ ຊາພິຈິດ ຮອງຫົວໜ້າຫ້ອງການເມືອງ ກອງບັນຊາການ ປກສ ແຂວງຈຳປາສັກ, ມີຄະນະຮັບຜິດຊອບຈາກກອງບັນຊາການ ປກສ ແຂວງຈຳປາສັກ, ແຂກເຊີນຈາກຄະນະຈັດຕັ້ງເມືອງ, ມີພະແນກ ປກສ ກຸ່ມ ແລະ ປກສ ບ້ານໃຫຍ່ ເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ຮັບຟັງການຜ່ານມາດຕະຖານເງື່ອນໄຂລວມຜູ້ທີ່ຈະບັນຈຸເຂົ້າໃນໂຄງຮ່າງການຈັດຕັ້ງຕາແສງ ແລະ ລາຍງານຈຳນວນຕາແສງ, ຜ່ານມາດຕະຖານເງື່ອນໄຂສະເພາະນາຍຕຳຫຼວດຂັ້ນນຳພາບັນຊາໃນຖັນແຖວກຳລັງປ້ອງກັນຄວາມສະຫງົບ. ໂອກາດດັ່ງກ່າວ, ສະຫາຍ ພັນເອກ ສີຜາ ຂຸນພົນພັກດີ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຈຳປາສັກ ກໍໄດ້ປະກອບຄຳຄິດຄຳເຫັນຕໍ່ກອງປະຊຸມໃນຄັ້ງນີ້ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຕໍ່ໜ້າ. ຈາກນັ້ນ, ຄະນະຮັບຜິດຊອບກອງປະຊຸມກໍໄດ້ຢາຍບັດໃຫ້ແກ່ຜູ້ແທນທັງໝົດທີ່ເຂົ້າຮ່ວມກອງປະຊຸມ ເພື່ອທາບທາມເອົານາຍຕຳຫຼວດຂັ້ນນຳພາບັນຊາ ບັນຈຸເຂົ້າໃນຄະນະກອງບັນຊາການຕາແສງ. ຕອນທ້າຍ, ສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ປະທານກອງປະຊຸມ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ໃຫ້ຮູ້ວ່າ ການທາບທາມນາຍຕຳຫຼວດຂັ້ນນຳພາບັນຊາ ເພື່ອບັນຈຸເຂົ້າໃນຄະນະກອງບັນຊາການຕາແສງໃນຄັ້ງນີ້ ແມ່ນວຽກງານໜຶ່ງທີ່ສຳຄັນ ແລະ ມີຄວາມໝາຍເປັນຢ່າງຍິ່ງໃນການເສີມສ້າງກຳລັງນຳພາບັນຊາໃຫ້ມີຄວາມເຂັ້ມແຂງ, ມີຄຸນນະພາບ ແລະ ສາມາດຮັບໃຊ້ພາລະກິດປົກປັກຮັກສາຄວາມສະຫງົບ, ຄວາມປອດໄພໃຫ້ແກ່ປະຊາຊົນໄດ້ຢ່າງມີປະສິດທິຜົນ. ສະຫາຍຍັງໄດ້ໃຫ້ຮູ້ຕື່ມອີກວ່າ ຜູ້ທີ່ຖືກທາບທາມໃນຄັ້ງນີ້ ຕ້ອງແມ່ນຍຶດໝັ້ນຕາມຫຼັກການນຳພາຂອງພັກລັດ, ຮັກສາຄຸນນະທຳ, ຈັນຍາບັນ ແລະ ລະບຽບວິໄນຢ່າງເຂັ້ມງວດ, ພ້ອມທັງມີຄວາມສາມາດນຳພາ ແລະ ການປະສານງານທີ່ດີ ເພື່ອໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າເກີດຜົນເປັນຮູບປະທຳ ແລະ ພາກສ່ວນທີ່ກ່ຽວຂ້ອງຕ້ອງນຳຜົນການທາບທາມໃນຄັ້ງນີ້ໄປສັງລວມພິຈາລະນາຢ່າງຮອບດ້ານ, ຖືກຕ້ອງຕາມລະບຽບການ ແລະ ຂັ້ນຕອນທີ່ກຳນົດໄວ້. ສະໜັບສະໜູນໂດຍບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນ, ບໍລິການເຊົ່າສິນເຊື່ອຄົບວົງຈອນ, ຮັບຈ້ຳທະບຽນລົດໃຫຍ່, ສະໜອງທຶນໃຫ້ຜູ້ປະກອບການທຸລະກິດ, ອັດຕາດອກເບ້ຍເລີ່ມຕົ້ນພຽງ 1.99% ຫາ 3%, ເອກະສານງ່າຍ, ອະນຸມັດໄວ, ໄດ້ເງິນຈິງ, ທະບຽນຊື່ບຸກຄົນທີສາມກໍກູ້ໄດ້, ບໍ່ຕ້ອງໂອນ, ລົດຕິດດາວ ຫຼື ໄຟແນນກໍກູ້ໄດ້. ພິເສດແນະນຳລູກຄ້າຮັບຄ່າຕອບແທນສູງສຸດເຖິງ 3.5% ຂອງດອກເບ້ຍ. ມີສາຂາທົ່ວປະເທດ, ສາຂາປາກເຊ, ບ້ານແກ້ວສຳພັນ, ນະຄອນປາກເຊ, ແຂວງຈຳປາສັກ. ການເງິນມີບັນຫາ, ປຶກສາໄດ້ຟຣີ 020 9832 8398.